ພວກເຮົາໄປຕໍ່ທີ່ເມືອງຈັນທະບູລີ ທ່ານຜູ້ຊົມ, ທີ່ວ່າໄດ້ມີການສຸມໃສ່ເປົ້າໝາຍໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ເຮັດໃຫ້ມີຄອບຄົວທີ່ວ່າພົ້ນທຸກເກືອບ 100% ແລະກໍຄອບຄົວພັດທະນາ 99% ດ້ວຍກັນ. ທ່ານ ແສງສາທິດ ຂໍອະໄພທ່ານຜູ້ຊົມ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ຕໍ່ກອງປະຊຸມຄົບຄະນະບໍລິຫານງານພັກເມືອງຈັນທະບູລີ ຄັ້ງທີ 7 ເປີດກວ້າງສະໄໝທີ 8 ເຊິ່ງຈັດຂຶ້ນເມື່ອບໍ່ດົນຜ່ານມານີ້ວ່າ ຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ, ຍືນຍົງ. ໃນນັ້ນໄດ້ສຸມໃສ່ວຽກງານກະສິກຳ, ການຜະລິດອຸດສາຫະກຳ, ຫັດຖະກຳ, ການຄ້າ ແລະ ການບໍລິການ, ວຽກງານທ່ອງທ່ຽວ, ວຽກງານງົບປະມານ ແລະ ວຽກງານການລົງທຶນ. ເຊິ່ງການລົງທຶນເພື່ອການພັດທະນາທົ່ວສັງຄົມພາຍໃນເມືອງບັນລຸມູນຄ່າ 1.99 ຕື້ກີບ. ສຳລັບການລົງທຶນຂອງລັດແມ່ນໄດ້ຮັບແຜນລົງທຶນໃນປີ 2026 ຈຳນວນ 11 ໂຄງການ, ມູນຄ່າ 950.11 ລ້ານກີບ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ແມ່ນສຸມໃສ່ວຽກງານສຶກສາທິການ ແລະ ກິລາ. ປັດຈຸບັນທົ່ວເມືອງຈັນທະບູລີມີໂຮງຮຽນພາກລັດ ແລະ ເອກະຊົນ ລວມທັງໝົດ 96 ແຫ່ງ ແລະ ມີນັກຮຽນທັງໝົດ 23,687 ຄົນ. ການຈັດຕັ້ງປະຕິບັດແຜນການຮຽນການສອນສົກຮຽນ 2025-2026 ສາມາດບັນລຸຄາດໝາຍໄດ້ເປັນສ່ວນໃຫຍ່, ເປັນຕົ້ນກໍແມ່ນອັດຕາການເຂົ້າຮຽນຂອງເດັກ 5 ປີ ປະຕິບັດໄດ້ 100%, ຄາດໝາຍແມ່ນ 95% ແລະ ກໍອັດຕາການເຂົ້າຮຽນໃໝ່ຊັ້ນປະຖົມ ປ.1 ປະຕິບັດໄດ້ 100% ເຊັ່ນດຽວກັນ. ອັດຕາການປະລະການຮຽນຊັ້ນມັດທະຍົມຕົ້ນ ປະຕິບັດໄດ້ 3.9%, ເຊິ່ງເກີນຄາດໝາຍທີ່ຕັ້ງໄວ້ 2%. ເປົ້າໝາຍທີ 3 ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ການພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ມີຄຸນນະພາບສູງຂຶ້ນ, ແມ່ນໄດ້ສຸມໃສ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ເຊິ່ງອີງຕາມການປະເມີນໄລຍະທ້າຍສະໄໝຕາມດຳລັດ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ, ເຫັນວ່າທົ່ວເມືອງຈັນທະບູລີມີແຕ່ 30 ບ້ານ, ມີຢູ່ 11,592 ຄອບຄົວ. ໃນນັ້ນມີຄອບຄົວທີ່ພົ້ນທຸກສູງເຖິງ 99.93% ແລະ ເຫຼືອບໍ່ພົ້ນທຸກພຽງແຕ່ 8 ຄອບຄົວ, ເທົ່າກັບ 0.07%. ສ່ວນຄອບຄົວພັດທະນາມີທັງໝົດ 11,549 ຄອບຄົວ, ເທົ່າກັບ 99.63%. ຄອບຄົວທີ່ບໍ່ພັດທະນາ 43 ຄອບຄົວ, ເທົ່າກັບ 0.37% ນັ້ນເອງ ທ່ານຜູ້ຊົມ.